ນີ້ຈຶ່ງແມ່ນເປືອງເນາະແມ່ເນາະ ຄວັນກໍຄວັນເນາະແມ່ເນາະ. ໂອ້ຍ ຖ້າເຕົານີ້ຫາ ເວີຍ ໄປຊື້ເຕົາໃຫ້ແດ່ ເຕົາເມຍແຕກອີກແລ້ວ. ໂອ້ ຕອນນີ້ຂ້ອຍຄາວຽກເດີ ໄປຊື້ເອງໄດ້ບໍ່? ມີຄົນຢູ່ບໍ່? ເຈົ້າ ສະບາຍດີ. ມາຊື້ເຕົາບໍ່? ແມ່ນແລ້ວ. ມັນມີລຸ້ນໃດແດ່? ອັນນີ້ລຸ້ນໃໝ່ນີ້ ເຈົ້າຊື້ແລ້ວຊື້ລຸ້ນໃໝ່ນີ້ ມັນທົນທານ ຄວັນໄຟກໍບໍ່ແຮງ ຫົມດີ ທົນທານ. ໂອ້ຍ ຢູ່ໃນເຮືອນເຮົາບໍ່ໄດ້ໃຊ້ແບບນີ້ຊ້ຳ. ຖ້າສົນໃຈແລ້ວກໍໄປເບິ່ງຢູ່ບ້ານບຶກ ເຂົາຜະລິດຕົວຈິງ. ເກືອບວ່າເຄິ່ງໜຶ່ງຂອງປະຊາກອນໂລກ ຍັງຄົງນຳໃຊ້ເຕົາທີ່ບໍ່ມີປະສິດທິພາບ ແລະ ກໍ່ໃຫ້ເກີດມົນລະພິດ, ຊຶ່ງນຳໃຊ້ພະລັງງານຈາກທຳມະຊາດມາເປັນປັດໄຈໃນການຫຸງຕົ້ມອາຫານຂອງພວກເຂົາ. ບັນດາເຕົານັ້ນໄດ້ສ້າງຄວັນທີ່ເປັນອັນຕະລາຍ, ຊຶ່ງຈະເຮັດໃຫ້ເຈັບປ່ວຍເປັນໂລກຕ່າງໆ ເຊັ່ນ ໂລກປອດບວມ ແລະ ໂລກຫຼອດລົມອັກເສບເປັນຕົ້ນ. ສິ່ງເຫຼົ່ານີ້ສົ່ງຜົນໃຫ້ມີຄົນເສຍຊີວິດຈຳນວນ 2 ລ້ານຄົນໃນແຕ່ລະປີ, ໂດຍສະເພາະແມ່ນແມ່ຍິງ ແລະ ເດັກ. ນີ້, ເຄິ່ງໜຶ່ງຂອງປະຊາກອນໂລກແມ່ນອາໄສຟືນ ແລະ ຖ່ານໃນການຫຸງຕົ້ມອາຫານ, ຊຶ່ງເປັນການເຮັດໃຫ້ປ່າໄມ້ທຳມະຊາດທີ່ເປັນຊັບພະຍາກອນຂອງໂລກຊຸດໂຊມລົງ, ຊຶ່ງມັນບໍ່ພຽງແຕ່ສົ່ງຜົນກະທົບຕໍ່ການປ່ຽນແປງຂອງສະພາບອາກາດເທົ່ານັ້ນ, ແຕ່ມັນຍັງເປັນການບັງຄັບໃຫ້ແມ່ຍິງ ແລະ ເດັກເສຍເວລາໃນການຊອກເກັບວັດຖຸເຊື້ອເພີງເຫຼົ່ານີ້ຫຼາຍຊົ່ວໂມງໃນແຕ່ລະມື້ນຳອີກ. ສະບາຍດີອ້າຍ. ເຈົ້າ ສະບາຍດີ. ອັນນີ້ໂຮງງານຜະລິດເຕົາແບບໃໝ່ບໍ່? ແມ່ນແຫຼະ, ມີຫຍັງເນາະ? ວິທີເຮັດເຕົາລຸ້ນໃໝ່ເຮັດແນວໃດ? ໃຊ້ເອົາຂີ້ດິນມາລົງອ່າງ ແລ້ວກະແຊ່ປະມານຄືນໜຶ່ງ ແລ້ວກະເອົາມາລົງເຄື່ອງບົດ, ບົດໃສ່ກັບແກບ, ບົດໃຫ້ມັນໄດ້ ແລ້ວກະເອົາມາຜະລິດເປັນໜ່ວຍເຕົາ. ໃນໂລກທີ່ມີການພັດທະນາ ໄດ້ມີການເອົາໃຈໃສ່ກ່ຽວກັບການປັບປຸງປະສິດທິພາບຂອງເຕົາທີ່ໃຊ້ໃນການຫຸງຕົ້ມຫຼາຍຂຶ້ນ. ເຊື້ອເພີງໃນການຫຸງຕົ້ມມີຫຼາຍຮູບແບບ, ຫຼາຍຂະໜາດ ແລະ ມັນກໍຍັງມີວິທີການຜະລິດ ຫຼື ນຳໃຊ້ທີ່ແຕກຕ່າງກັນອີກດ້ວຍ. ຢູ່ທາງທິດຕາເວັນອອກສຽງໃຕ້ຂອງທະວີບອາຊີ, ເຕົາປະຢັດແມ່ນລ້ວນແຕ່ໄດ້ຮັບການພັດທະນາໃນບັນດາປະເທດຕ່າງໆ ເຊັ່ນ ກຳປູເຈຍ, ໄທ. ຢູ່ປະເທດກຳປູເຈຍ, ໂຄງການເຕົາປະຢັດໄດ້ຈັດຕັ້ງປະຕິບັດໂດຍອົງການ GERES ຊຶ່ງໄດ້ຜະລິດເຕົາຫຼາຍກວ່າ 1,500,000 ອັນ. ຄວາມພະຍາຍາມແບບດຽວກັນນີ້ກຳລັງດຳເນີນໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ປະເທດທີ່ມີປະຊາກອນທັງໝົດ 6,200,000 ຄົນ. ສະບາຍດີ. ສະບາຍດີ. ຫ້ອງນີ້ແມ່ນຫ້ອງທົດສອບເຕົາແບບໃໝ່ບໍ່? ເຈົ້າ ແມ່ນແລ້ວ. ມີຫຍັງໃຫ້ຊ່ວຍບໍ່? ມີໃດ໋. ໃໝ່ ຄືເຮົາຈະຕົ້ມນ້ຳ ໂດຍເບິ່ງເວລາການຟົດຂອງມັນ ແລ້ວກະການນຳໃຊ້ເຊື້ອເພີງວ່າປະຢັດຫຼາຍສ່ຳໃດ. ຕົວນີ້ແມ່ນເຮົາຈະມານຳເຕົາດ້ານເພື່ອທົດສອບສົມທຽບກັບເຕົາປະຢັດ. ຫຼັງຈາກດັງໄຟ 4 ນາທີ ແລ້ວເຮົາກໍຄ້າງໝໍ້. ເອື້ອຍເບິ່ງແມ່ ນອກຈາກເວລາໄດ້ 15 ນາທີ ເຕົາດຽວນີ້ກໍຟົດແລ້ວ. ສ່ວນເຕົາຕົວນີ້ຈະເວລາ 15 ນາທີຄືກັນ ແຕ່ຍັງບໍ່ທັນໄດ້ຟົດເທື່ອ. ໃນການຮ່ວມມືກັບອົງການ Oxfam Novib ແລະ Blue Moon Fund SNV ອົງການພັດທະນາຂອງປະເທດເນເທີແລນ ໄດ້ເຮັດວຽກຢ່າງສະໜິດແໜ້ນກັບສະມາຄົມໜໍ່ໄມ້ ທີ່ເປັນໜຶ່ງໃນອົງການພັດທະນາຂອງລາວ ໃນການຈັດຕັ້ງປະຕິບັດໂຄງການພັດທະນາເຕົາປະຢັດ. ຈຸດປະສົງຂອງໂຄງການແມ່ນເພື່ອພັດທະນາຄວາມອາດສາມາດຂອງໜ່ວຍງານລັດຖະບານ ເຊັ່ນ ກົມວິທະຍາສາດ ແລະ ເຕັກໂນໂລຢີ, ກະຊວງພະລັງງານ ແລະ ສະຫະພັນແມ່ຍິງລາວ ແລະ ໜ່ວຍງານພາກເອກະຊົນທີ່ປະກອບດ້ວຍຜູ້ຜະລິດ ແລະ ຜູ້ຈຳໜ່າຍ. ເຝີແຊບບໍ່? ແຊບ. We see that improve cook stove is very challenge project that we have to work together. Nomai cannot work alone. Working with SNV is more value because we can learn a lot from SNV and we expect to extend more improve cook stove in other province and in around Laos. ຈຸດປະສົງຂອງ SNV ແມ່ນເພື່ອເຮັດໃຫ້ເຕົາປະຢັດພະລັງງານນີ້ໄດ້ນຳໃຊ້ຢ່າງກວ້າງຂວາງໃນປະເທດລາວ ແລະ ຫຼຸດຜ່ອນການຕັດໄມ້ທຳລາຍປ່າ ເພື່ອໃຫ້ຄອບຄົວມີເວລາຫຼາຍຂຶ້ນ ແລະ ພັດທະນາເສດຖະກິດໃນທ້ອງຖິ່ນ ແລະ ວິ ວິຖີຊີວິດການເປັນຢູ່ໃຫ້ດີຂຶ້ນ.